ກຽມຕັ້ງຈຸດກວດກາ 143 ແຫ່ງ, ລະດົມເຈົ້າໜ້າທີ່ 1000 ກວ່າຄົນ ໃນຊ່ວງບຸນປີໃໝ່ລາວ. ໃກ້ຮອດເທດສະການບຸນປີໃໝ່ລາວປະຈຳປີ 2025 ເຊິ່ງກົງກັບວັນທີ 14 ຫາ 16 ເມສານີ້, ທາງກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ປະກາດແຜນປະຕິບັດການພິເສດ ເພື່ອເບິ່ງແຍງຄວາມປອດໄພຂອງປະຊາຊົນ ແລະ ນັກທ່ອງທ່ຽວ, ໂດຍຕັ້ງຈຸດກວດກາເຖິງ 143 ຈຸດທົ່ວປະເທດ ແລະ ເມືອງສຳຄັນອື່ນໆ ເພື່ອປ້ອງກັນອຸບັດຕິເຫດທາງຖະໜົນ, ອາຊະຍາກຳ ແລະ ຮັກສາຄວາມເປັນລະບຽບຮຽບຮ້ອຍ. ໂດຍທ່ານພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ເປີດເຜີຍວ່າ ຈະນຳໃຊ້ເຈົ້າໜ້າທີ່ຕຳຫຼວດຈະລາຈອນທັງໝົດ 1172 ສະຫາຍ, ຈະຕັ້ງຈຸດກວດກາການບັງຄັບໃຊ້ກົດໝາຍ ແລະ ລະບຽບການກ່ຽວກັບຈະລາຈອນທາງບົກຈຳນວນ 143 ຈຸດ ຕາມເສັ້ນທາງຫຼວງແຫ່ງຊາດ, ທາງຫຼວງແຂວງ, ທາງຫຼວງຂອງເມືອງ ແລະ ທາງໃນຕົວເມືອງ, ໂດຍສະເພາະໃນຈຸດສ່ຽງອຸບັດຕິເຫດ ແລະ ເສັ້ນທາງຫຼັກທີ່ມີການສັນຈອນໜາແໜ້ນ, ຈະຄຸມເຂັ້ມຕັ້ງແຕ່ຊ່ວງວັນທີ 11 ຫາ 17 ເມສາ 2025. ຈຸດກວດກາຈະເນັ້ນກວດສອບການເມົາແລ້ວຂັບຄວາມໄວເກີນກຳນົດ, ການບັນທຸກຜູ້ໂດຍສານເກີນກົດໝາຍກຳນົດ ແລະ ການບໍ່ປະຕິບັດຕາມລະບຽບຈະລາຈອນ. ທ່ານພັນເອກ ຄຳສອນ ສີດາວົງ ຍັງໄດ້ກ່າວອີກວ່າ, ຊ່ວງບຸນປີໃໝ່ລາວມັກເປັນຊ່ວງທີ່ມີອຸບັດຕິເຫດຫຼາຍທີ່ສຸດ, ໂດຍຂໍ້ມູນຈາກປີ 2024 ທີ່ຜ່ານມາ, ໃນໄລຍະເວລາ 7 ວັນທີ່ສະເຫຼີມສະຫຼອງບຸນປີໃໝ່ລາວ, ທົ່ວປະເທດມີອຸບັດຕິເຫດເກີດຂຶ້ນທັງໝົດ 316 ຄັ້ງ, ເສຍຊີວິດ 33 ຄົນ. ສາເຫດສ່ວນໃຫຍ່ແມ່ນເມົາແລ້ວຂັບ ແລະ ຂັບໄວເກີນກຳນົດ. ດັ່ງນັ້ນ, ປີນີ້ຂໍໃຫ້ທຸກທ່ານຈົ່ງລະມັດລະວັງ, ມີສະຕິໃນການຂັບຂີ່, ພ້ອມກັບປະຕິບັດໃຫ້ຖືກຕາມກົດລະບຽບ, ເພື່ອປ້ອງກັນການເກີດອຸບັດຕິເຫດທີ່ມີແຕ່ສ້າງຄວາມສູນເສຍທັງຊັບສິນ ແລະ ຊີວິດ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.